ໄລ່ຄວາຍມື້ແລງ ໄລ່ຄວາຍເຂົ້າຄອກເລີຍທຸກຄົນເອີຍ. ມື້ເຊົ້າແລ້ວກໍປ່ອຍ ມື້ແລງກໍໄລ່ໄປເນາະ ເພາະວ່າຮອດຍາມພຸແລ້ວນະທຸກຄົນນະ. ຕ້ອງໄດ້ນັ້ນແຫຼະ ເພາະວ່າເຂົາຊິດຳນາແລ້ວ ເຂົາເຈົ້າຊິດຳນາແລ້ວທຸກຄົນ. ສານໄດ້ຊື້ໄດ້ຢູ່ຫ້າໜ່ວຍມື້ໜຶ່ງ. ເຂົາສານໄດ້ນັ້ນໄດ໋ ສານລະປະໃນນັ້ນໄດ໋ ບັດເຮັດເສື້ອກໍເສື້ອຂອບມັນຍັງຕັ້ງຫາກໄດ໋. ກັບສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍຊິພາພີ່ນ້ອງມາຕິດຕາມຮັບຊົມບັນຍາກາດເນາະ ຂອງບ້ານນາເຕີພີ່ນ້ອງ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ປະຊາຊົນເຂດນີ້ກໍຍັງລ້ຽງຄວາຍ ນຳເອົາພາບບັນຍາກາດມາຝາກມາຕ້ອນພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ການຈັກສານອີ່ຫຍັງຕ່າງໆ ພີ່ນ້ອງ. ດຽວໄປຕິດຕາມຊົມກັນເລີຍເນາະ. ແຖວນີ້ມັນຫຍ້າດົກເນາະ ທຳມະດາ. ຄວາຍມີໂຕຕຸ້ຍຢູ່ພີ້ ຄວາຍຫຼາຍເຈົ້າບໍ່ ຄືຫຼາຍໂຕແທ້? ບໍ່ ເຈົ້າດຽວ ເຈົ້າດຽວເນາະ. ໂອ້ ຖືວ່າຮັກສາໄດ້ດີເລີຍເນາະ ຄືຊິເດີນກວ້າງເຕີບເນາະ. ນັ້ນແຫຼະ ລີ້ໄປພຸ້ນແຫຼະ ຄວາຍນັ້ນກໍໄດ້ ມັນຢ້ານເຮົານີ້ບໍ່? ຈັ່ງຫວະ. ໄປໄລ່ເອົາຄູ່ມືເນາະ ໄລ່ເອົາຄູ່ມືເລີຍພີ່ນ້ອງເອີຍ. ນີ້ແຫຼະເຂດຊົນນະບົດເນາະ ເຮົາຈະໄລ່ຄວາຍມື້ແລງເປັນລະມື້. ເກັບພາບບັນຍາກາດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນີ້. ຄວາຍລາວມີໂຕພີໆ ທຸກຄົນ. ໂອ້ຍ ສະໄໝແຕ່ກີ້ນີ້ ໂອ້ຍ ໄຖນານີ້ນະຄັກອີ່ຫຼີເນາະ ຄວາຍເຖິກຫັ້ນເນາະ. ເຮົາຈະໄລ່ມື້ທຸກມື້ເລີຍທຸກຄົນ ມື້ເຊົ້າແລ້ວປ່ອຍເນາະ. ງາມອີ່ຫຼີພີ່ນ້ອງ ມີໂຕງາມໆ ຄວາຍລາວນະ ຕາສະອອນນະ. ຄ່ຳແລ້ວກໍໄລ່ມື້ທຸກຄົນ ພີ້ລຸລຸນຢູ່. ໂອ້ຍ ງາມແທ້ພີ່ນ້ອງເນາະ. ໄລ່ຄວາຍມື້ແລງ ໄລ່ຄວາຍເຂົ້າຄອກເລີຍທຸກຄົນເອີຍ. ມື້ເຊົ້າແລ້ວກໍປ່ອຍ ມື້ແລງກໍໄລ່ໄປເນາະ ເພາະວ່າຮອດຍາມພຸແລ້ວນະທຸກຄົນນະ. ຕ້ອງໄດ້ນັ້ນແຫຼະ ເພາະວ່າເຂົາຊິດຳນາແລ້ວ ເຂົາເຈົ້າຊິດຳນາແລ້ວທຸກຄົນ. ໄລ່ມື້ແລ້ວ ຍາມຄ່ຳໆ ຄັບພີ່ນ້ອງເອີຍ. ເປັນພາບບັນຍາກາດທີ່ງົດງາມຫຼາຍນະທຸກຄົນເນາະ ທົ່ງນາແຄມພູເຂົາເນາະ. ພູເຂົາຈະຍາວຢຽດໄປພຸ້ນເລີຍເນາະ. ນີ້ຈະເປັນຂອງຊົນລະປະທານ ຊາວບ້ານນາເຕີເນາະ ເຂົາເຮັດນາແຊງກໍໄດ້ ນາປີກໍໄດ້ເນາະ ແລ້ວແຕ່ຜູ້ດຸຜູ້ໝັ່ນເນາະ. ເລີ່ມດຳໄຮ່ດຳນາແລ້ວເດີແຖວນີ້ນະ ເຂົາຕົກກ້າແຕ່ຫົວປີເນາະ ນ້ອງເອີຍ. ຂອງຈະມາຕັ້ງແຕ່ພູຫົວພາຍນາເຕີເນາະ ໄດ້ປະໂຫຍດນະທຸກຄົນເນາະ. ປະຊາຊົນເຂດນີ້ ເຂົາກໍເຮັດໄຮ່ເຮັດນາເປັນຫຼັກ ຫຼັກໆ ເນາະ. ຜູ້ສາວຂັບລົດໄຖມາແຕ່ນາທຸກຄົນ ຜູ້ຍິງເດ້ຂັບລົດໄຖພີ່ນ້ອງເອີຍ. ຍອມຮັບເນາະ ຍອດເລີຍ. ລາວສານກະຕ່າພີ່ນ້ອງ ຄືຊິແມ່ນສານກະຕ່າເນາະ. ເອົາລູກປາມາຂາຍບໍ່? ໄປເບິດ. ໂອ້ຍ ມາທ່ຽວຊົມບັນຍາກາດບ້ານນາເຕີເນາະ. ເຮັດພີເລີນີ້ນະ ສານຫຍັງນີ້? ສານກະຕ່າ. ລົດໄອ້ລາຍມືງາມ. ໂອ້ ກ້າຄັກອີ່ຫຼີເນາະ ໄມ້ເນາະ. ເວົ້າຂອງໄມ້ກໍຂອງເຮັດເອົາ ນີ້ແມ່ນວ່າ ເອົາມາແຕ່ບ່ອນອື່ນ ປູກເອົາ ເຮັດເອົາ. ໂອ້ ສານຕະຫຼອດເນາະ. ໂອ້ຍ ເຮັດຕະຫຼອດ. ເບິ່ງການຈັກສານຂອງເຖົ້າຢູ່ບ້ານນາເຕີ ມີເງິນ ບໍ່ມີງານກໍບໍ່ມີເງິນ. ມັນເປັນ ສູ້ຊີວິດດ້ວຍການຈັກສານເນາະ. ຈັກສານ. ເພິ່ນມາຢາມເທື່ອໜຶ່ງແລ້ວ ມາເກັບກຳຂໍ້ມູນ ເອົາໄປແລ້ວ ຈັກໄປຂາຍກິນຊິເລີຊິ ໄມ່ມາຄືເລີຍ. ເອົາພະວັນດອງບໍ່? ຈັກພວກລົງມານີ້ແຫຼະ ມາແຕ່ຊຳເໜືອຊຽງຂວາງ. ໂອ້ ມາໄກເລີຍເນາະ. ອ້າວ ເຮົາຢູ່ບ້ານແກ້ວວິໄລນີ້. ເພິ່ນມາແຕ່ໄກຊື່ນີ້ ໜ້າເຈົ້ານີ້ຄັກອີ່ຫຼີເນາະ ໄກ່ໂຫຍເລີຍ ໂຫຍຫຍັງນີ້ຄືນນະ? ຮະ? ໂຫຍເຊນ້ອຍ. ໂຢ ຄືວ່າຫຼາຍບ່ອນອີ່ຫຼີເຊນ້ອຍນະ. ເອົ້າ ກໍມັນເລາະມາໃນຜາບຸນ. ເອີ ເລາະມາໃນຜາບຸນນີ້ເນາະ. ເອີ ມັນເລາະມາຕາມທາງລົດນີ້ແຫຼະ ມາແຕ່ພູພາຍພຸ້ນແຫຼະ ນ້ຳມັນນີ້. ໄຖງາມ ຫາງາມ ນ້ຳພູພາຍ ສະບາຍເນາະ ເຮັດໄຮ່ເຮັດນາສະບາຍເນາະ ແຖວນີ້ເຮັດຕະຫຼອດແລ້ງຕະຫຼອດຝົນກໍໄດ້ເນາະ. ເອີ ໄດ້ແຫຼະ. ເອີ ລົດໄມ້ລາຍມືເນາະ ສານຂາຍແລ້ວນີ້ເນາະ. ໜ່ວຍເທົ່າໃດເຈົ້າສານ? ເອີ ໜ່ວຍ 50 60 ພຸ້ນໃດ ຂອງໄມ້ເຮັດເອົາ ເຂົາເພິ່ນກໍມັກໃສ່ ເຂົາເວົ້າເຄື່ອງຢາງເຄື່ອງຍິງເຂົາມີໃຊ້ເດັດຂາດ ເຂົາເວົ້າ ພະຍາດ ຖົງລົມຖົງເຫຼັ້ມມັນ. ເອີ ອັນນີ້ນະມັນທຳມະຊາດນີ້ນະຄັກ ເພື່ອຕິບເຂົ້າຕິບນ້ຳ ນີ້ກໍເຂົາມີເຮີເອົາເລີຍ ຢາງເຮັດນີ້ ເຂົາເອົາຫວາຍ ເຄື່ອງແຕ່ເກົ່າແຕ່ກີ້ເຂົາເວົ້າ. ໄປຫາຫວາຍຈາກດົງເນາະ. ເອີ ເອົາເຄື່ອງແຄມເຄື່ອງເຜີມາຄາດມາຈູນ. ໃກ້ຊິໄດ້ດຳນາແລ້ວເນາະພໍ່ເຖົ້າເນາະ. ໄດ້ແລ້ວ. ຢູ່ນີ້ລະບໍ່ ນານະກະ ພະທາງນີ້ ອັນນີ້ແຫຼະ ອັນນີ້ແຫຼະນາແຫຼະ. ເອີ ສະບາຍເນາະ ແຕ່ນີ້ເຊີ ເອົາແລ້ວ ຄືບ້ານນີ້ເນາະ. ເອີ ຂ້າທອນ ມີໃນແຮງງານນັ້ນແຫຼະ ເອົາໄຖເຮີຫວ່ານມາຊື້ນີ້ນະ ຍັງກ້າຍັງນ້ອຍ ເຊົາຊິກ່ອນ. ກ້າໃຫຍ່ແລ້ວກໍເຮັດໂລດແລ້ວ. ນ້ຳໃນກໍໄດ້ຕະຫຼອດສະບາຍ. ເອີ ສະບາຍກໍເທວະດາເຮັດເຮີເອີຍ ນີ້ແມ່ນມັນເກີດເອງ. ເອົາ ມັນໄດ້ຈັກຫົວພາຍແດ່ນ້ຳນະ ເທວະດາເພິ່ນແຕ່ງ ໄດ້ມີຕິດອກ ນ້ຳຊິໄດ້ໃຊ້ໄດ້ຈ່າຍ ຢູ່ແຕ່ພີ້ແຫຼະ ມັນຄືຢູ່ລົງໄປພຸ້ນ ເພິ່ນມັນຫຼາຍຄົນ ນີ້ບັດຢູ່ນີ້ບັດມັນຜູ້ດຽວ ພັດໝູ່ຢ່າເອົາແລ້ວພັດເອົາ ມັນໄຂ່ແລ້ວມັນເຫົ່າໂລດນະ ຂອງມັນ. ຊານງາມແນວນີ້ເຊີ ຊານນັ້ນກໍມີທັນພຸ້ນແຫຼະເນາະ. ເອົາແລ້ວ ຂ້ອຍເບິ່ງນີ້ງາມໄດ໋ ຫຼາຍ ເບິ່ງຫຼາຍເຈົ້າເຮັດ ບໍ່ໃນເຮັດອັນນັ້ນ ລະອຽດ ເຮັດລະອຽດ ກໍຫຼາຍຄົນ ກໍເຂົາເວົ້າ ຜູ້ບາງຄົນ ໂອ້ຍ ໜ່ວຍໜຶ່ງ 10,000 ກໍມີຊື້ ອັນນີ້ແມ່ນດອກ ຂອງຂ້ອຍ ຂອງເຂົາພຸ້ນວ່າ ມັນບໍ່ງາມ ມັນເລີ ເຂົາເວົ້າ ອັນນີ້ມັນເລົາ ເລົາຕອກກັບເລົາ ແລ້ວເຈົ້າຮີດເບິ່ງອີກໄດ໋ ຄືມັນລະອຽດ. ເອີ ຮີດ ໂອ້ ໄດ້ລະດັບແລ້ວກໍຈ້າ ມີເຮີມັນອ່ອນມັນແຂງນະ ເຮີມັນສະເໝີ ແຂງກໍຄືແຂງ ໂອ້ ເຮົາຈະໄດ້ແຂງ ເຮົາກໍປັບແຂງ ໄດ້ອ່ອນ ເຮົາກໍປັບເຮັດອ່ອນ. ໂອ້ຍ ຜູ້ໃດກໍຄົນເຮັດເອີຍ ຢ່າໄປງຶດມັນ ແນວດຽວເຂົາ ນັ້ນແຫຼະ ເປັນແຕ່ຜູ້ເປັນເດ້. ເອີ ແນວດຽວເຂົາ ເຮົາກໍເປັນຢູ່ ບໍ່ງາມແນວນີ້ດອກ ເຮົາຊິ ຜູ້ເຮົາເອົາຕີນມັນຂຶ້ນບໍ່ດີ. ໂອ້ຍ ເຮັດ ເຈົ້າ ປູຊຸຍຢູ່ ຄົນຍັງໜຸ່ມຍັງນ້ອຍ ມັນໃຈມັນຮ້ອນ ເຮັດບໍ່ເປັນຄືເຂົາ. ເອີ ເອົາແຫຼະ ຢູ່ບ້ານແກ້ວວິໄລ ຢູ່ກະໂຕຫ້ອງການສູງໆ ມັນບໍ່ ເອົາແຫຼະ ບໍ່ ບ້ານຊິວຫຼາຍ ເຂົາຄ້າຂາຍເດ້ ແທ້ ຄົນຮັ່ງຄົນມີກໍແນ່ ເຂົານະ ບ້ານຊິວນະ. ເອີ ຄົນ ນ້ຳມະເກີຈະຄືດີນີ້ແຫຼະ ອາຫານນ້ອຍ ຊິວນ້ຳມະເກີ ເວລາເນາະ ຂ້ອຍລະເວົ້າຄົນລາວໄດ້ຢູ່ດອກ. ແມ່ນ ຄືດຽວນີ້ແຫຼະ ເວົ້າຄືດຽວນີ້ແຫຼະ. ມາເຫັນພໍ່ເຖົ້ານີ້ສານໄວຂະໜາດພີ່ນ້ອງເນາະ. ເອີ ງາມເດ້ ນີ້ໂຕລາວສານກຳລັງໃກ້ຊິແລ້ວແຫຼະ ອັນນີ້ຍັງເຮັດຫູມັນກ່ອນ. ລາວເຮັດດ້ວຍໄມ້ໝົດທຸກຢ່າງເລີຍ. ເອີ ໃຊ້ດ້ວຍໄມ້ດ້ວຍຫວາຍ ດ້ວຍໄມ້ດ້ວຍຫວາຍເນາະ. ນີ້ ງາມຂະໜາດຫຼາຍ ລາວເຕາະນີ້ຈົນລູບບໍ່ໃຫ້ມັນຊ້າເລີຍນະ ລາວວ່າ. ເຕາະກໍເລີ່ມມ່ອງໆ ເອີ ຈົນເລີ່ມມ່ອງໆເລີຍທຸກຄົນ ຄວາມລະອຽດເນາະ. ແຕ່ໜ່ວຍ 4-5 60 ພັນ. ນີ້ຫູມັນ ຕີນມັນຈະທັກດ້ວຍຫວາຍທຸກຄົນ. ລາວເຮັດງາມອີ່ຫຼີເນາະ ເຖົ້ານີ້ເຮັດງາມອີ່ຫຼີພີ່ນ້ອງ. ຢູ່ບ້ານນາເຕີເນາະ ຜູ້ໃດຈະໄດ້ສັ່ງໂລດ ສັ່ງນຳລາວເນາະ ງາມຄັກອີ່ຫຼີ. ເອົາລູກປາມາຂາຍ. ເຂົາບໍ່ທັນໄດ້ຂາຍບໍ່ແຖວນີ້ຈ້ະ? ເອົາມາແລ້ວ ເອົາມາແລ້ວ ມັນເວົ້ານຳລາວເທິງນີ້ ເວົ້າໄປມື້ໜ້າ ມື້ໜ້າ. ເອີ ເອົາມາແລ້ວເດີ ມື້ອື່ນເດີ ລູກປາບະ ປາປະນັ້ນ ຂ້ອຍຈະໄດ້ປາປະ 10 ຖົງ. ມັນມາແລ້ວ ມາລູກ ເອົາມາ. ມັນບໍ່ແມ່ນໃຊ່ປາປະນະ ໝົດແລ້ວ. ໂອ້ຍ ໝົດເຂົາເອົາ. ເອີ ມື້ນັ້ນວັນຈັນ ມື້ນີ້ນະວັນຈັນ ມາລັດແລ້ວແຕ່ດຶກ. ສະໝອຍ ເຂົາສຸກແລ້ວກໍມາ ສະໝອຍ. ບໍ່ ບໍ່ໂທລາວ. ເບີໂທມັນມີເຮີ ຊິເອົາຜູ້ລະໂທ ເຂົາກໍປະຕູນະ. ເອີ ມັນມີເຈົ້າກະ ໃສ່ ມັນໃສ່ຍາກ ເມື່ອພື້ນຄູໂທມາ ປະຕົກເຈີບາດ ຈັກອັນໂທມາດີ ຈັກໂທມາຮ້າຍ. ນັ້ນເນາະ ກໍຂ້ອຍລະມີຕິດນະ ບາງເທື່ອ ໂອ້ຍ ຕາຍແລ້ວໄດ໋ ເລີຍແລ້ວໄດ໋ ປະອຸກບາດ ເວົ້າຄວາມບໍ ໄປຫັ້ນໄປນີ້ ໂອ້ຍ ຢ່າໄດ໋ ມີເຮັດໃຫ້ມັນຫຍຸ້ງໄດ໋. ບັດໝູ່ໂທມາ ເພິ່ນລະຖາມຫາແວ່ນຕາ ຖາມຫາເບີໂທ ຈັກຢູ່ຊິເລີ. ວັດຊານນັ້ນບໍ່ຮູ້ຈັກເນາະ. ເອີ ຖືວ່າຍັງດີຢູ່ຕາເຈົ້າພໍ່ເຖົ້າເອີຍ. ເອີ ມັນກໍມີອັນນັ້ນນະ ສະໂລສະເລແດ່ ຂ້ອຍເຮັດອັນແລ້ວ ລາວຈະເຮັດປະຈຳນະທຸກຄົນນະ. ເຮັດປະຈຳ ພໍໄດ້ຊື້ມາປິດແປ້ງໂນ່ເນາະ. ວ່າງໆແລ້ວໄປເຮັດ ເຮັດຫຼາຍມັນພັດມຶນຕີນມຶນມື ຈັງມືກະ. ເອີ ນີ້ແມ່ນມັນລະ ເຮົາເຊີບໍ່ໄດ້ນະ ນັ່ງເຫິງຈຳເຈົ້ານີ້ຍັງບໍ່ໄດ້ ເຈັບແອວເຮົານະ. ເຈັບເຊັ່ນເບິ່ງຊາຍນີ້ ອົດນັ້ນແຫຼະ ອົດ ໂອ້ຍ ເອົາຮອບນີ້ ຊານແຮ່ກະບໍ່ແລ້ວແລ້ວເດນະ. ໂຕະຜູ້ເກົ່າຫັ້ນໄວຂະໜາດຊານແຮ່ ຊິບໍ່ໄດ້ແຮ່ຕຶກແລ້ວຫຍັງວະ ມັນຫາດແລ້ວ. ລາວຢູ່ນາ ພີ່ນ້ອງເອີຍ ສະບາຍເນາະ ຢູ່ໄຮ່ຢູ່ນາ. ໂອ້ຍ ມາຢູ່ແຕ່ພີ້ບໍ່ ສະບາຍ ຊື້ດິນຢູ່ພີ້ບໍ່? ບໍ່ນາ ນີ້ແຕ່ເຮືອນແຕ່ບ້ານໂຫ ເຮົາມາເຮັດງານ ເຮົາຢູ່ເມືອງຊົນພຸ້ນ ເຮົາເມືອງຊົນນະບູລີພຸ້ນ ໄປທາງເມືອງຈຳພອນພຸ້ນ. ເອີ ແລ້ວກໍຄົນຫຼາຍໆການ ເຮັດຫຍັງ ຊິພັກຜ່ອນບໍ່ນັ້ນ ດົກເຂົ້າໄປນະ ຫຼືວ່າຊິຈັດມັນບໍ່? ເອີ ພັກແລ້ວ ຈັດຄືລະບຽບມັນແລ້ວເອີຍ. ເວົ້າຂອງແນວມັນຫອມເຮົາ ຫອມເຮົານີ້ ມັນລະເປັນ ໃສ່ລະບຽບມັນ. ນ້ຳຮອດນີ້ກໍເທວະດາເຮັດເຮີນີ້ ແມ່ນໄດ໋ ຢູ່ຮອດລະຮອດແລ້ວ ເພິ່ນເຮັດເຮີກໍໝົດໄດ້. ມັກໜ້ອຍມັກຫຼາຍ ບີບເອົາ. ໂອ້ຍ ຂອງໂຕແຕ່ງໂຕເຮີ້ຍ ຍາມເຮົາມັນຫົກ ໂຕແຕ່ງໂຕ. ເອີ ແບບນີ້ເນາະ ເຂົາເຮັດເນາະ. ນີ້ແຫຼະ ເອີ. ພໍ່ມັນຍັງໂຊຍໃຫຍ່ຂຶ້ນ ໃຫຍ່ຂຶ້ນນັ້ນແຫຼະເນາະ. ມີໄດ້ຊິໂຊຍໄດ້ ບໍ່ແລ້ວນີ້ ໃຫຍ່ແບບເລ່ມງາມນະ. ເອີ ຂ້ອຍອັນນີ້ແຫຼະ ຍໍນີ້ແຫຼະ ຍໍແລ້ວມັນກໍແຫວອອກ ໃສ່ຍໍນີ້ ໃຫ້ງາມກວ່ານັ້ນນີ້ ນີ້ເຈົ້າຊານ. ເອີ ໄມ້ກາຄັກອີ່ຫຼີໂຕນີ້ເນາະ. ເອີ ກໍມີກາມັນເລີນລະ ໄມ້ປູກເອງນັ້ນນີ້ ປູນມັນກໍມີ ຕົ້ນປູກເອງເລີຍເນາະ. ເອີ ຢາກໄດ້ແນວມັນກໍມາເອົາ ເອົາມາປູກ. ມີບ່ອນປູກແລ້ວພໍ່ເຖົ້າເອີຍ. ເອົາເມືອເຮີອ້າຍເຮີນ້ອງແຕ່ບ້ານພຸ້ນແຫຼ້ວ ຍາມມັນ ໂອ້ຍ ຂີ່ລົດຈັກນີ້ເຮົາເມືອກະ ປ່ອງໂພດປ່ອງຍາວ ໄອ້ຕອກມັດການີ້ ໂອ້ຍ ຮອບສອງຮອບກໍໄດ້ ປ່ອງໜຶ່ງ. ນີ້ແຫຼະ ສານັ້ນນີ້ແຫຼະ ຈັກນັ້ນແຫຼະ ຈັດ ໄປໃຊ້ມັນຖີ່ມັນຫ່າງບໍ່ຂີ້ຮ້າຍ ຫຼາຍມັນມີຊື່ ມັນກໍຂີ້ຮ້າຍແຫຼະ ຢ່າງແຕະໆ ຢ່າງນັ້ນ ເຮັດໂດຍສີໄມ້ລາຍມືລາວເອງນະພີ່ນ້ອງເນາະ ກະງາມອີ່ຫຼີ. ໄດ້ມາສຳຜັດວິຖີຊາວບ້ານເນາະ ບ້ານນາເຕີ ພີ່ນ້ອງ ເພິ່ນເຮັດການຈັກສານເນາະ. ຊົນນະບົດເຂດນີ້ພີ່ນ້ອງ ຊົນເຜົ່າຜູ້ໄທເນາະ. ເອີ ຂ້ອຍກໍເຮັດນີ້ໄດ໋ ບ້ານນາແກເດັ່ນກວ່າໝູ່ ໝູ່ນະ. ສານກໍຍັງ ມື້ໜຶ່ງແປດໜ່ວຍ ແລ້ວລຽບຮ້ອຍ. ຂ້ອຍມີໄດ້ແປດ ເຈົ້າໄດ້ຈັກໜ່ວຍກະວ່າ? ເຂົາພັດ ຂ້ອຍພັດສານໄດ້ຊື້ໄດ້ຢູ່ຫ້າໜ່ວຍມື້ໜຶ່ງ. ເຂົາສານແຕ່ນັ້ນໄດ໋ ສານລະປະໆ ໃນນັ້ນໄດ໋ ບັດເຮັດເສື້ອກໍເສື້ອຂອບມັນຍັງຕ່າງຫາກໄດ໋. ແລ້ວຫ້າໜ່ວຍກໍຖືວ່າໄວແລ້ວ. ເສັງກັນຍັງບໍ່ແພ້ບ້ານນາແກເນາະ. ເອີ ແລ້ວແປດໜ່ວຍ ນາແກເພິ່ນແລ້ວໝົດຫັ້ນນະ ເພາະເອົາໄປໃຊ້ແປດໜ່ວຍມື້ໜຶ່ງ. ລາວເຮັດແນວເລີເນາະ ຄືວ່າໄວກະໂດດເນາະ. ຈັກ ນີ້ຈັກ ຂ້ອຍກໍ ຈົນງຶດເລີຍເຮົາ ຖາມຮອດອີຕາໄທສານນັ້ນ ມັນວ່າ ໂອ້ຍ ເຂົາເວົ້າຊື່ຂ້ອຍ ມັນເວົ້າ ເອີ ເພິ່ນລະໄປເຮັດໄດ້ ມັນເວົ້າແນວນັ້ນ. ເອີ ເຂົາອ້າງເວົ້າຊື່ຂ້ອຍນີ້ ມັນເວົ້າ. ເອີ ຈັກແລ້ວວ່າໄດ້ຍິນໄທ ອັນນັ້ນເດ້ວ່າ ໄທໜອງກະປາງເວົ້າວ່າຄົນນາແກ ຄົນນະ ຄົນບ້ານນາສະເລາະ ວ່າມາຊູເມຢູ່ນາແກ. ສານກະຢ່າງມື້ໜຶ່ງແປດໜ່ວຍ ແລ້ວລະອຽດລຽບຮ້ອຍໝົດເທົ່າໃສ. ໂອ້ຍ ເຂົາເວົ້າຊື່ຂ້ອຍນີ້ແຫຼະ ມັນເວົ້າ. ເອີ ລະເຮັດໄດ້ ມັນເວົ້າ. ເອີ ຢ ລາວເກັ່ງອີ່ຫຼີໄດ໋ພີ່ນ້ອງ ແລ້ວກໍຍັງແຂງແຮງເນາະ ລາວເຮັດ. ເອົ້າ ຝົນຕົກບາດນີ້ ໜ້າໄກ່ຜາຊົມວິວນຳພໍ່ເຖົ້າມື້ນີ້ພີ່ນ້ອງເອີຍ. ງາມອີ່ຫຼີ. ຝົນກໍຕົກເນາະທຸກຄົນເນາະ ທາງກໍເປີດແລ້ວຍາມໃນລະດູຝົນນີ້ທຸກຄົນເອີຍ.